ອາຈາຕະລິເກ ຕິປານິ ຕິເປ ລະເທ ຈະກາເມຕະ ໝົດເດືອນແລ້ວເນາະ. ສະບາຍດີພີ່ນ້ອງ, ມື້ນີ້ເປັນມື້ກະກຽມບຸນຫໍ່ເຂົ້າປະດັບດິນເນາະ, ເຊິ່ງມື້ນີ້ຂ້ອຍກະໄດ້ມີໂອກາດໄດ້ຖ່າຍໄວ້ເນາະ, ຖ່າຍການເຮັດບຸນຕາມປະເພນີທີ່ເຄີຍເຮັດມາແຕ່ບູຮານເນາະ. ເຮົາໄດ້ເຮັດໃຫ້ຜູ້ທີ່ລ່ວງລັບໄປແລ້ວ, ເຮັດໃຫ້ພໍ່ເນາະ ທີ່ວ່າເສຍຊີວິດໄປແລ້ວ ຫຼື ພໍ່ເຖົ້າຕານາຍຕ່າງໆ. ນີ້ກໍເປັນໜຶ່ງປະເພນີເນາະ ທີ່ວ່າໄດ້ສືບທອດກັນມາຫຼາຍເຊັ່ນຄົນ. ມື້ນີ້ເຮົາກໍມີໂອກາດເຮັດເນາະ. ນີ້ກໍນ້ອງຊາຍເນາະ ຕຽມຂອງຢູ່. ສະບາຍດີ. ປີນີ້ສອງອ້າຍນ້ອງໄດ້ເຮັດເນາະ. ປີນີ້ກໍຊິມີພວກນີ້ແຫຼະພີ່ນ້ອງ ຂອງທີ່ວ່າເຮົາຊິໃສ່ໃນຫໍ່ເນາະ ຫໍ່ເຂົ້າ ມີຢູ່ເກົ້າຫໍ່ນີ້ ເຮົາກໍຊິເຮັດແບ່ງໆໄວ້ເລີຍ. ນີ້ມັນກໍຊິມີພວກອ້ອຍ ພວກຂອງຫວານນັ້ນແຫຼະ ຖ້າມີຊີ້ນກໍໃສ່ຊີ້ນ ໃສ່ປາ ໃສ່ຫຍັງ ໃສ່ກົບ ໃສ່ຂຽດກໍໄດ້. ມີອ້ອຍ ໝາກຕານ ໝາກຕານນີ້ເປັນຈາວເນາະ ແລ້ວກໍຈາວໝາກພ້າວ ມີເຂົ້າໜົມ ໝາກ ອັນນີ້ໝາກໄມ້ ໝາກໄມ້ກໍມີໝາກກ້ຽງ ໝາກເງາະ ລຳໄຍ ຕາມທີ່ຫາໄດ້ເນາະ ຕາມນີ້ເລີຍເນາະ. ໃສ່ ເຮົາຊິແບ່ງເປັນເກົ້າຢ່າງເນາະ ໃສ່ເກົ້າອັນເນາະ ເກົ້າຫໍ່ ເກົ້າຫໍ່ ແລ້ວເຮົາຊິໃສ່ຕາມທີ່ວ່າເຮົາສາມາດຫາໄດ້. ໝາກຕອກໝາກແຕງເຮົາກໍໃສ່ໄວ້ໃນນີ້ແຫຼະເນາະ. ຈັກໜ່ອຍເຮົາຊິຫໍ່ເດີພີ່ນ້ອງ. ມາພີ່ນ້ອງ ເຮົາຮອດຂັ້ນຕອນການຫໍ່ແລ້ວເນາະ. ຕົວທີ່ເຮົາຕຽມໄວ້ເຮົາກໍໃສ່ເລີຍ. ເກັບໃສ່ໝາກໄມ້ໝາກຕອກ. ຫຼັງຈາກທີ່ເຮົາຫໍ່ ຫໍ່ທີໜຶ່ງແລ້ວ ເຮົາຈະໄດ້ເລັ່ງຄວາມໄວຂອງຄລິບເນາະ ເພື່ອໃຫ້ເວລາຄລິບນີ້ມັນສັ້ນລົງ ບໍ່ໃຫ້ຄລິບມັນຍາວຈົນເກີນໄປ. ບຸນທີ່ເຮົາເຮັດນີ້ກໍເຂົາຊິເອີ້ນວ່າບຸນຫໍ່ເຂົ້າປະດັບດິນ ເຊິ່ງພວກເຮົາກໍໄດ້ເຮັດທຸກປີນັ້ນແຫຼະ ແຕ່ກ່ອນຂ້ອຍຍັງບໍ່ທັນເຮັດຢູທູບເນາະ ຂ້ອຍບໍ່ໄດ້ຖ່າຍ. ປີນີ້ຂ້ອຍເຮັດຢູທູບ ຂ້ອຍກໍໄດ້ຖ່າຍໄວ້ ຖ່າຍໄວ້ເພື່ອເອົາລົງໃຫ້ພີ່ນ້ອງເບິ່ງນຳກັນເນາະວ່າ. ອ້າວ ພີ່ນ້ອງ ເຮົາຫໍ່ແລ້ວ ເຮົາກໍຊິເອົາມ້ຽນກ່ອນເນາະ ເພາະວ່າຕອນປະມານຕີ 3 ເຮົາຊິໄດ້ອອກເມືອວັດ. ຕອນນີ້ກໍເປັນເວລາຕີ 2 ເຮົາໄດ້ອອກມາວັດແລ້ວ ລວມໝົດ ເຊິ່ງຜູ້ທີ່ອອກມາເອົາຫໍ່ເຂົ້າອອກມາ ກຳລັງເລີ່ມທະຍອຍມາເລື້ອຍໆເນາະ ກໍຫຼາຍເຕີບຢູ່ປີນີ້. ອັນນີ້ເຮົາກໍຖ່າຍໄວ້ ເພາະວ່າເຮົາມາກ່ອນ ຄົນທີ່ມາກໍຍັງບໍ່ທັນຫຼາຍປານໃດ. ສ່ວນຫຼາຍຈະເປັນຜູ້ເຖົ້າຜູ້ແກ່ ແລະ ຜູ້ຍິງເນາະ ສ່ວນຜູ້ຊາຍກໍຈະມີບໍ່ຫຼາຍທີ່ມາ. ຕອນນີ້ມີຂ້ອຍ ແລ້ວກໍມີອີກພໍ່ເຖົ້າສອງສາມຄົນມາ. ຜູ້ຊາຍເຂົາເຈົ້າຈະບໍ່ຄ່ອຍນິຍົມອອກມາເຮັດປານໃດກາງຄືນນີ້ ຈະບໍ່ຄ່ອຍອອກມາເຮັດບຸນເນາະ ຖືວ່າບຸນຫໍ່ເຂົ້າບຸນຫຍັງກາງຄືນນີ້ ເຂົາເຈົ້າບໍ່ຄ່ອຍອອກ. ສ່ວນໃຫຍ່ຊິເປັນຜູ້ຍິງເນາະ ມັກເຮັດບຸນປະເພດນີ້. ອາຈາຕະລິເກ ຕິປານິ ຕິເປ ລະເທ ຈະກາເມຕະນຸປະທາຄະຫາ ນິ ເກຫະວັດຖຸເມ ເຂເຕ ພູມມາ ຈາຍັນຕຸ ເທວະສາລະທາ ລະລິດສາເກ ຍັກຂະກັນທະນາຄາ ຕິດທັນຕິ ສັດເຈ ເກຍະ ມຸນິວັດຈະນັງ ສາທາໂວ ວິໂສດັນຕຸ ທຳມັດສະວະນະກາໂລ ອະຍັງ ພະທັນຕາ ທຳມັດສະວະນະກາໂລ ອະຍັງ ພະທັນຕາ ສາທຸ ໂອກາສະ ຂ້ານ້ອຍຂໍໂອກາດອັນເຊີນເທວະດາເຈົ້າທັງຫຼາຍ ອັນສະຖິດຢູ່ໃນສະຫວັນຊັ້ນຟ້າ ກັບທັງກຸ່ມເທວະດາເຈົ້າທັງຫຼາຍ ອັນສະຖິດຢູ່ໃນວິມານທັງມວນ ເຂົ້າຂາດແຕ່ອາກາດ ໂອ ຫຼັງຈາກທີ່ຄູບາອາຈານເພິ່ນໄດ້ສວດມົນ ຫຼືວ່າເຮັດພິທີກຳຕາມປະເພນີເນາະ, ຕອນນີ້ເຮົາຍ່າງອອກຈາກສາລາໂຮງທຳ ເພື່ອໄປຢາຍໃນຈຸດຕ່າງໆ ທີ່ວ່າຕົນເອງຊິໄປຢາຍໃຫ້ຜູ້ທີ່ລ່ວງລັບໄປ ຫຼືວ່າໃຫ້ວິນຍານທີ່ຈະມາຮັບເອົາໃນຄືນນີ້. ຜູ້ທີ່ມີທາດຂອງພີ່ນ້ອງກໍຈະໄປຢາຍປະໃນຈຸດຕ່າງໆ. ສ່ວນຜູ້ໃດທີ່ວ່າບໍ່ມີທາດພໍ່ແມ່ ຫຼືວ່າຍາດຕິພີ່ນ້ອງ ທີ່ຜູ້ໃດເອົາກະດູກມາໄວ້ຢູ່ວັດ ຫຼືວ່າບໍ່ມີທາດ ກໍຈະໄປຢາຍປະຕາມກອກແຄແຈຮົ້ວ ຫຼືວ່າຕົ້ນໄມ້ຕ່າງໆ. ສ່ວນວ່າຂ້ອຍກໍຈະໄປປະຢູ່ທາດເນາະ, ເຊິ່ງພໍ່ຂອງຂ້ອຍກໍໄດ້ເສຍຊີວິດໄປແລ້ວ. ໃຫ້ປູ່ ໃຫ້ພໍ່ເຖົ້າແມ່ເຖົ້າ. ພາບທີ່ເຫັນທີ່ວ່າຮຸ່ງໆນີ້ກໍເປັນທາດທີ່ວ່າຊາວບ້ານເຂົາເຈົ້າມາໄຕ້ທຽນ ເພື່ອບອກໃຫ້ຍາດພີ່ນ້ອງທີ່ລ່ວງລັບໄປແລ້ວ ເພິ່ນມາຮັບເອົາຂອງເປັນເຂົ້າປາອາຫານ ບໍ່ວ່າໝາກຂຽວຢາດູດຕ່າງໆກໍດີ ທີ່ລູກຫຼານເພິ່ນໄດ້ເຮັດມາໃຫ້ ຫຼືວ່າທຳບຸນມາໃຫ້ໃນມື້ນີ້. ຊ່ວງເວລາກໍຈະເປັນປະມານຕີ 3 ເນາະ ຕີ 2 ຕີ 3 ປະມານນີ້ ແລ້ວແຕ່ບາງບ້ານເນາະ ເພິ່ນຈະເອົາເດິກ ຫຼືວ່າເອົາຈັກໂມງຈັກໂມງ. ແຕ່ວ່າສຳລັບບ້ານຂ້ອຍຕອນນີ້ເພິ່ນກຳນົດເປັນເວລາປະມານຕີ 3 ຂ້ອຍກໍຈະມາຢາຍໃຫ້ພໍ່ນີ້ແຫຼະ ທາດພໍ່ຢູ່ໃນນີ້ກໍມີທາດປູ່ ຫຼືວ່າຍາດພີ່ນ້ອງແຖວນີ້ແຫຼະເນາະ. ຫຼັງຈາກທີ່ຂ້ອຍໄປສົ່ງຫໍ່ເຂົ້າເສັດແລ້ວ ຂ້ອຍກໍໄດ້ຍ່າງມາຖ່າຍຢູ່ນີ້ເນາະ ຢູ່ບ່ອນຕົ້ນໂພ ບ່ອນທີ່ວ່າເຂົາເຈົ້າເອົາຫໍ່ເຂົ້າມາໄວ້ ຜູ້ທີ່ວ່າບໍ່ມີທາດພໍ່ທາດແມ່ ຫຼືຍາດຕິພີ່ນ້ອງ ເຂົາເຈົ້າຈະມາໄວ້ໃນນີ້. ຕອນນີ້ຂ້ອຍກຳລັງຍ່າງອອກຈາກວັດເນາະ ທີ່ເຫັນໄຟຮຸ່ງເຕັມວັດເລີຍເນາະ. ຄົນອອກມານີ້ຖືວ່າຫຼາຍເດ້ພີ່ນ້ອງ. ຂ້ອຍມາຮອດເຮືອນນີ້ກໍໄດ້ຖ່າຍຜູ້ທີ່ວ່າອອກມາສົ່ງຫໍ່ເຂົ້ານີ້ ເຂົາເຈົ້າກໍກຳລັງຍ່າງກັບບ້ານເນາະ. ເຊິ່ງເຂົາເຈົ້າຈະຍ່າງຫຼາຍໆຄົນ ເພາະວ່າຍ່າງຄົນດຽວກໍສົງໄສວ່າຢ້ານຜີຢ້ານຫຍັງຫັ້ນແຫຼະ. ເຂົາເຈົ້າກໍເປັນຄົນຢ້ານຜີຄືກັນເນາະ. ມາຮອດຕອນເຊົ້າ ເຮົາຈະໄດ້ອອກວັດມາຕັກບາດທຳບຸນເນາະ. ເຊິ່ງທີ່ເຫັນຂ້ອຍຖ່າຍຢູ່ນີ້ກໍຄືສ່ວນໜຶ່ງທີ່ວ່າບໍ່ສາມາດເຂົ້າໄປສາລາໂຮງທຳໄດ້ ຍ້ອນວ່າຄົນນີ້ຫຼາຍແຮງເຫຼືອສາລາໂຮງທຳເນາະ. ນີ້ກໍຄືຄົນທີ່ວ່າອອກມາຈາກສາລາໂຮງທຳ ກຳລັງ ລຽນຄິວເນາະ ເປັນແຖວຍາວເລີຍເພື່ອໃສ່ບາດ. ປີນີ້ກໍຖືວ່າຫຼາຍສົມຄວນ ເພາະວ່າຊ່ວງນີ້ຝົນບໍ່ຕົກ ອາກາດກໍຄ່ອນຂ້າງດີ ເຂົາເຈົ້າອອກມານີ້ກໍຖືວ່າຫຼາຍ ທັງຜູ້ເຖົ້າທັງເດັກນ້ອຍ ຫຼາຍຄົນເລີຍພີ່ນ້ອງ ແທບຈະໝົດບ້ານເລີຍເນາະ. ໝົດເດືອນແລ້ວເນາະ ເດືອນ 9 ໝົດມື້ນີ້ເລີຍພີ່ນ້ອງເອີຍ ອື່ນກໍເປັນເດືອນ 10 ແລ້ວ. ມີກົກພ້າວ ກົກໝາກ ກົກຕານ ນີ້ວັດບ້ານແມດເດີພີ່ນ້ອງເອີຍ ວັດບ້ານແມດສີຊົມພູ. ມື້ນີ້ມື້ບຸນຫໍ່ເຂົ້າເນາະ ມື້ນີ້ຜູ້ຄົນອອກມາທຳບຸນຖືວ່າຫຼາຍ ຫຼາຍແຮງມື້ນີ້ເນາະ ຈົນເຫຼືອສາລາ. ນີ້ຄືປະເພນີຊາວພຸດຢູ່ ສປປ ລາວເນາະ. ໃຫ້ພໍ່ຈອດເພິ່ນໃຈບຸນແຮງມື້ນີ້. ມື້ນີ້ຖືວ່າອອກຕົນຍາດໂຍມໄດ້ອອກມາເຮັດບຸນຫຼວງຫຼາຍເນາະ ປີນີ້ຖືວ່າເຕັມວັດເນາະ ເຕັມເດີ່ນວັດເລີຍມື້ນີ້. ງາມຢູ່ ງາມຢູ່. ມື້ນີ້ຖືວ່າຄົນອອກມາເຮັດບຸນຫຼາຍແຮງພີ່ນ້ອງ. ເມື່ອຍຊໍ. ຂ້ອຍໃສ່ບາດແລ້ວ ຂ້ອຍຈະມາຖ່າຍເອົາບັນຍາກາດຜູ້ຄົນກຳລັງໄປໃສ່ບາດທຳບຸນເນາະ ເຊິ່ງຂ້ອຍກໍໄດ້ໃສ່ບາດແລ້ວເນາະ ຫຼືວ່າຕັກບາດແລ້ວ ຂ້ອຍກໍມາຖ່າຍເອົາ ມັນກໍຫຼາຍອີ່ຫຼີເດ້ພີ່ນ້ອງ. ມື້ນີ້ຖືວ່າເປັນມື້ບຸນທີ່ຄົນເຂົ້າວັດຫຼາຍທີ່ສຸດເນາະ. ຖ້າວ່າເປັນວັນສິນທົ່ວໄປກໍຈະບໍ່ຫຼາຍປານໃດ ມື້ນີ້ຈະພິເສດແດ່ ເພາະວ່າເຂົາເຈົ້າອອກມາເຮັດບຸນຫໍ່ເຂົ້າປະດັບດິນ. ມື້ນີ້ຝົນກໍບໍ່ຕົກ ຄົນກໍໜາແໜ້ນຫຼາຍ ອອກມາແທບຈະໝົດບ້ານເລີຍພີ່ນ້ອງ.